ພານລ່າພາລຸຍ ມື້ນີ້ສະເໜີຕອນໄປອັດຄອນ. ສະບາຍດີເນາະ ພົບກັບຂ້ອຍລ່າເລາະຫຼິ້ນກິນ EP ນີ້ມາອັດຄອນຢູ່ທີ່ສາຍນ້ຳທາ ມາກັບປ້າຄຳກັບປ້າກຽດກັບທີມງານ. ຈັ່ງໃດ? ເບິ່ງແຕ່ເຫຼົ້າແຕ່ອັນນັ້ນຫັ້ນແຫຼະ. ເອົານີ້ກ່ອນບໍ່? ສະບາຍດີກ້ອງໄດ້ໄໝ? ສະບາຍດີກ້ອງໄດ້ໄໝ? ໂອ້ ບໍ່ສະບາຍດີ. ອັນນີ້ປ້າກຽດກັບປ້າຄຳເນາະ. ຕັດໄມ້ໄວ້ສາມຄຸ ຄຸນ້ຳສີນ້ອຍແຫຼະ ຄຸນ້ຳສີໃຫຍ່ແຫຼະ. ເອົາກ່ອນ ໂອ້ ຢາດກ່ອນແມ່ ຢາດກ່ອນແມ່. ໂອ້ ມັນໝານເດີ. ເອົາເຄື່ອງຈັກມາແບບເຕັມລະບົບເນາະນີ້. ໃສ່ຄົນເດີ ໃສ່ຈັກເດີ. ພຸ້ນເບິ່ງເມຍພຸ້ນຂອງແທ້. ອາຍາ ໄປພຸ້ນນີ້ນະ. ນ້ອຍແທ້ວ່າ ຈອກເຫຼົ້ານະຄືນ້ອຍແທ້. ສາທຸ ບໍ່ປະຕິເສດ ເບິ່ງແຕ່ມື. ໄປນີ້ມືດຳນີ້. ບໍ່ຕ້ອງຫ່ວງຫຍັງ ບໍ່ໄດ້ຖ່າຍນະ ຖ່າຍຢູ່ແລ້ວເນາະ. ກິນເຫຼົ້າກ່ອນເນາະ ທິດໄປທິດ. ກິນເຂົ້າກ່ອນ. ມາກັບທີມງານ ຢ້ານເມຍ. ມຶງໄປກວດວ່າມັນມີຕົວປາ. ຈູດແກະ ຈູດແກະ ມາໂອ້ຍ ແບບນີ້ເລີຍ ມັນໜ້າແກ້ງ ໜ້າແກ້ງ. ຕອນນີ້ກະກຳລັງຊ່ວຍກັນຄົນລະໄມ້ຄົນລະມື ເກັບໝາກຫີນ. ຊ່ວງນີ້ເບິ່ງບັນຍາກາດແບບຄ່າວໆໄປທ່າ. ພະຍາຍາມໃຊ້ ຈັບໄດ້ແລ້ວ. ເທົ່າໃດ? ເອົາຈັກໂລບໍ່ນີ້? 10 ປາຍ 12 ພໍ 12 ໂລ ເປັນ 12 ຂີດ 12 ໂລ. ຄັນບໍ່ໄດ້ລະໄປແວ່ຊື້ຕະຫຼາດ ໜ້າຈະໄດ້ເກັບຍາວຢູ່ມື້ນີ້ ເພາະວ່າຫາດຍາວ. ປ້າຄຳເອົາຕຽມຂຸດດິນແລ້ວນະ ນຳມາຖອກປະສົມກ່ອນ ໃຫ້ມັນໜຽວ. ເດ້ ບໍ່ຖອກຢູ່ທີ່ນີ້ ຫົດດີໆແມ່ ຫົດໃສ່ຄົນນັ້ນນະ ຫົດຫຼາຍໆ. ດຽວຊ່ວຍກັນຂຸດກ່ອນນະ ຊ່ວຍກັນຂຸດຄົນລະໄມ້ຄົນລະມືກ່ອນ. ກິນປາ ກູຈະໜາວກ່ອນຊູເລີຍມື້ນີ້ນະ. ຫຼັງຈາກນ້ຳແຫ້ງໄດ້ໜ້ອຍໜຶ່ງ ພາກັນຈັບບັດນີ້ນະ. ຈັບໂຊດູ ໄດ້ຈັກໂຕລະ? ເບິ່ງ ເບິ່ງ ຍົກກົ້ນມັນຂຶ້ນມາເບິ່ງ ເບິ່ງ. ໂອ້ ພໍໄດ້ໝົກຢູ່ເນາະ. ວ້າ ເກັບໝົດເນາະ ປູປາກຸ້ງຫອຍ. ເປີດດູ ເປີດດູ ຄຳ. ມີ ບໍ່ ເປີດອັນກ້ອນຫີນໂຊພີ່ໂຊນ້ອງນະ. ຊອກກັນເດີ. ຄືໄດ້ກິນໄດ້ຫຍ້ຳກໍຍ້ອນຈັກໂຕນີ້ແຫຼະເນາະ. ຖ້າບໍ່ມີຈັກໂຕນີ້ນີ້ສະແງະແຫຼະ. ສະແງະ ສະແງະຂອງແທ້. ນີ້ປາເນາະ ດຽວຈັບໂຊເບິ່ງຊາຍກ່ອນເດີ. ເຫັນບໍ່ນີ້? ປາຂາວ ປາຂາວກໍມີຢູ່ໃນນີ້. ໃຊ່ ທ້ອງນ້ຳ ນີ້ເຫັນບໍ່? ເນາະ ດຽວຈັບໂຊກັນ. ແຕ່ວ່າໂຕນີ້ຍັງນ້ອຍຢູ່ເດີ. ນີ້ ໂຕນີ້ຍັງນ້ອຍຢູ່ ຄືປານ້ອຍໆ ໂຕນີ້ເຮົາກໍປະມັນໃຫຍ່ຊະ ດຽວປ່ອຍນ້ຳມາມັນກໍຄືນເນາະ. ປາພັນນີ້ມັນທົນຢູ່ແລ້ວ. ໂອ້ຍ ເລືອກເອົາແຕ່ໂຕໃຫຍ່ເລີຍ. ນີ້ ຕົກແລ້ວ ນີ້ ສອນ ມືຈະນອນນະພີ່ເອີຍ ຈຸກຈັກອະນາໄມຈັກໄວ້ ຢູ່ນຳພາຮ້ອງວ່າປາພັນ. ເມື່ອກີ້ເຂົາເຫັນເດ້ ເຂົາເຫັນຫາງມັນແດງໆ ເຂົາກໍຍັງບໍ່ໄດ້ ເຂົາຈະຈັບໂຊນະ. ເຂົາເຫັນແລ້ວເຂົາຈະບອກ ນີ້ ອັນນີ້ກໍມີຕົວນ້ອຍ ແຕ່ວ່າເອົານະ ເອົາຕົວໃຫຍ່ເອົາ. ມັນພັນເລີຍບໍ່? ນີ້ປາລາດບໍ່? ອັນນີ້ ຢູ່ນີ້ມີປາຕົວໜຶ່ງ. ມີເພັດເດ້ ເອົາຕົວໃໝ່ໄດ້ໃຫ້ເຮົາ ແລ້ວຢູ່ພຸ້ນນຳມາໝົດຕົວນີ້ ແລ້ວຕົວນັ້ນນຳນີ້ ລົງຂ້າງຕົວນັ້ນໄປ. ຈະທຳເຍ ບໍ່ ລາຍໃຫຍ່ລົງ ລົງ ລະເພື່ອອົມອີກ ກິນດີກວ່າຕອນນີ້ນີ້. ເຮີ້ຍ ທິດ ເຮີ້ຍ ໄດ້ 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 ມັນກໍແຍ່ແລ້ວ ນີ້ ໃຊ່ ໂອ້ ຈັບ ນີ້ໆ ຢູ່ໃນໂລດນີ້ ນີ້ ຈັບໂຊເບິ່ງ ອັນນີ້ເນາະ ເອີ ເບິ່ງ ໂອ້ ບີບແຮງມັນຊິຕາຍປາຊະແລ້ວເນາະ. ນີ້ໆໆ ຫາງແດງ ກະເທີນ ໂຕກະເທີນ ເນາະ ຫາງແດງໆ ເນາະ. ດຽວ ອ້າວ ດຽວ ໆໆ ນີ້ໆ ມັນຍັງທຶກຢູ່ ບໍ່ແມ່ນບໍ່ຖືກ. ເອົາ ບໍ່ແມ່ນຕົວນີ້ນະ ເບິ່ງມັນກິນ ມັນກິນແດ່ເດີ ຈັບຕົວບົ້ງໂຊເດີ. ດຽວໆໆ ຕົວນີ້ຍ່ຽວ ຕົວນີ້ຍ່ຽວ. ລວກນ້ຳ ຕອນໂດນຈັບມັນກໍຍັງມີຫຼາຍຢູ່. ກໍເລີຍລ້າງຈັກກ່ອນ ເປັນເລື່ອງໄປຈັກຫຼາຍຢູ່. Let's go. ໂຄດຮ້ອນເລີຍ ດຽວຊິຍ້າຍລົງໄປທາງໃຕ້. ບໍ່ໄດ້ສາມຄຸ ບໍ່ພາກັນກັບມື້ນີ້ ໄດ້ສາມຄຸຈຶ່ງຊິກັບເຮືອນ. ມາ ມານີ້ ເອົາທໍ່ນັ້ນມາຄັບ ດຽວກູຊິຈັບທໍ່ນັ້ນໄປ. ເອີ ມາ ຖືວ່າໄດ້ກິນຢູ່. ບໍ່ເສຍຊື່ນາຍພານເນາະ ສອງນາຍພານກັບສາມນາຍພານໃຫຍ່. ຍ້າຍບ່ອນ ຍ້າຍບ່ອນ. ຊ່ວຍກັນຄົນລະໄມ້ຄົນລະມື. ມາດູດອ່າງນີ້. ເຕັມຄຸແນ່ນອນ ຫຼືບໍ່ເຕັມວະ? ເຕັມວະ? ເຕັມ ເຕັມ ຮັບປະກັນ. ບໍ່ເຕັມກໍຊື້ໃຊ້ອີກ. ແມ່ນແລ້ວ ຈົບບັນຫາດ້ວຍເງິນຄືເກົ່າ. ແກ້ບັນຫາດ້ວຍເງິນ. ໂອເຄ ດຽວດູດນ້ຳແຫ້ງແລ້ວຈະມາຖ່າຍຈັບແບບຄັກໆ ມັນມືອີກເທື່ອໜຶ່ງຢູ່ນີ້. ເບິ່ງເດີວ່າອ່າງນ້ອຍໆນີ້ ເຮົາຊິໄດ້ຫຼາຍໜ້ອຍສ່ຳໃດເນາະ. ແລະເກັບໄປເກັບມາກໍມາຮອດບ່ອນເກັບຕອນສຸດທ້າຍແລ້ວ ບ່ອນເກັບຕອນສຸດທ້າຍແລ້ວ ເອົາມາເບິ່ງ. ວ້າວ ນີ້ ຫົກສາ ຫົກສາ ນີ້ ນີ້ ຈັບ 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 ເອົາມາໂຊເດີ. ອີກໂຕໜຶ່ງເນາະ ນີ້ ປາພັນ ປາພັນ. ຫຼາຍເລີຍເນາະ. ທຳອິດຄິດວ່າ